ຄືນ້ອງອາຍນະຄັບ ທີ່ນ້ຳຕົກ ນ້ຳຕົກໄຫນຄັບ? ດາດາດ ນ້ຳຕົກດາດາດ. ໂອເຄ ໄດ້ຖ່າຍຮູບກັບນ້ອງອາຍ ສຽງວິຫົກນະຄັບ. ວັນນີ້ມາເຈີນ້ອງອາຍ ສຸດປັງ ມື້ວານນີ້ນັ່ງຢູ່ນ້ຳຕົກ ກໍມີຄົນມາທ້ວງ ເຈີດາລານ້ອຍ ນ້ອງອາອາຍ ວ່າຊັ້ນເດ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ ມາພົບມາພໍ້ກັບຂ້ອຍ ເຈ ບ່າວລາວ ໃນຄລິບນີ້ ເປັນເລື່ອງລາວຂໍ້ມູນຂ່າວສານກ່ຽວກັບໂຕນ້ອງອາອາຍອີກແລ້ວເນາະ ທ່ານຜູ້ຊົມເນາະ. ມື້ວານນີ້ພວກເຮົາເຈົ້າຂ້ອຍກໍຮູ້ແລ້ວແຫຼະວ່ານ້ອງອາອາຍໄປຫຼິ້ນໃສ ໄປເຮັດອີ່ຫຍັງ ເຮັດກິດຈະກຳອີ່ຫຍັງ ໄປນຳໃຜເນາະ ທ່ານຜູ້ຊົມເນາະ. ກ່ອນຈະໄປລົງເລິກເລື່ອງນັ້ນ ເຮົາຕ້ອງທັກທາຍສະບາຍດີສະໄຕຂອງເຈ ບ່າວລາວສາກ່ອນ. ປັດຈຸບັນນີ້ຫຼັງທ່ຽງແລ້ວ ອາກາດ ໂອ້ ບໍ່ໄຫວ ທ່ານຜູ້ຊົມ ບໍ່ໄຫວເອີຍ. ປັດຈຸບັນນີ້ເປີດພັດລົມສອງໜ່ວຍ ເປີດປ່ອງຢ້ຽມອີກທັງສອງບານ ແຕ່ກະຍັງມີຄວາມຮອກຄວາມຮ້ອນຢູ່ ແລະກະຄາດວ່າອີກບໍ່ກີ່ເທົ່າໃດມື້ ຢູ່ທາງປະເທດລາວນີ້ກະຈະເລີ່ມຫົດນ້ຳກັນລະເດີ ສົງນ້ຳຫົດນ້ຳ. ຄືເວລາເຮົາຈະອອກໄປທຳມາຫາກິນນີ້ ຊ່ວງສາຍໆ ບ່າຍໆ ຫຼັງຈາກທ່ຽງມາ ຄົນກໍຈະເລີ່ມຫົດນ້ຳສາດນ້ຳກັນເປັນທີ່ຮຽບຮ້ອຍ. ເຮືອນຜູ້ໃດຢູ່ແຄມຖອກແຄມທາງ ກໍຈະດຶງທໍ່ອອກມາ ເອົາໂອ່ງມາໂຕ່ງ ຕຽມຫົດນ້ຳຫົດໃນ ທ່ານຜູ້ຊົມເນາະ. ພວກເຮົານີ້ຢູ່ທາງຝັ່ງລາວຂອງພວກເຮົາ ຕາມທີ່ປະກາດອອກມາແລ້ວ ຈະຫຼິ້ນກັນເກືອບເປັນ 10 ມື້ພຸ້ນນະ ທ່ານຜູ້ຊົມເນາະ. ວ່າເຮົາເລີ່ມກໍແມ່ນເລີ່ມຕັ້ງແຕ່ວັນທີ 10 ພຸ້ນນະ ວັນທີ 10 ແລ້ວສຳລັບຢູ່ຫຼວງພະບາງເດີ ພິເສດການຫຼິ້ນປີໃໝ່ ທ່ານຜູ້ຊົມ ເຂົາຈະຫຼິ້ນຮອດສິ້ນເດືອນພຸ້ນເລີຍ. ມັນຈະມີການສົງນ້ຳພະ ແລະ ພິເສດຄືທາງຢູ່ຫຼວງພະບາງນີ້ຈະສົງນ້ຳພະກັນຕອນກາງຄືນ. ກາງເວັນນີ້ເຮົາໄປເລາະຫົດນອກຫົດນ້ຳ ຄົນລະຫວ່າງຄົນຫົດນ້ຳກັນ ສາດນ້ຳກັນຫຼິ້ນ ກິນສິ່ງຂອງມຶນເມົາ. ຕາເວັນຕົກດິນປຶບ ກັບເຂົ້າເຮືອນອາບນ້ຳອາບໃນ ແຕ່ງຊຸດລາວເດີມ ເຂົ້າວັດ ສົງນ້ຳພະກັນ ຖ່າຍຮູບຖ່າຍຮອຍ ແຕ່ລະວັດແຕ່ລະວານີ້ປະດັບປະດາໄຟແສງສີນີ້ ບໍ່ຄືຢູ່ໝ່ອງໃດ ຢູ່ໃນປະເທດລາວນີ້ ບໍ່ຄືໃຜທັງນັ້ນ ຫຼວງພະບາງເນາະ. ໃຜມີໂອກາດເດີ ເຊີນມາທ່ອງທ່ຽວບຸນປີໃໝ່ລາວຢູ່ທາງຟາກຝັ່ງຫຼວງພະບາງເນາະ. ເອົາ ພໍຫອມປາກຫອມຄໍ ກັບເຂົ້າມາສູ່ຫົວຂໍ້ຫຼັກຂອງພວກເຮົາ. ນ້ອງອາອາຍກໍໄປຫຼິ້ນນ້ຳຕົກໄດ້ສອງມື້ຊ້ອນແລ້ວທ່ານຜູ້ຊົມ, ແຕ່ວ່ານ້ຳຕົກມື້ວານນີ້ກັບມື້ກ່ອນນັ້ນເບິ່ງແລ້ວຄືບໍ່ຄືໝ່ອງດຽວກັນທ່ານຜູ້ຊົມ. ເບິ່ງໄປເບິ່ງມາແລ້ວຈະແຕກຕ່າງກັນ. ອັນໝ່ອງມື້ກ່ອນຫັ້ນລະເປັນນ້ຳຢາກລັກສະນະຄືຕື້ນໆ ແລ້ວກະບັດນ້ຳຂອງມື້ວານນີ້ມັນກະເລິກຢູ່ໃດ໋ ລິບຫົວນ້ອງອາອາຍບໍ່ພຽງເອິກ ລິບຫົວພຸ້ນທ່ານຜູ້ຊົມ. ລະພິເສດກໍຄືມື້ວານນີ້ໄປ ແລ້ວກະບໍ່ໄດ້ໄປທຳມະດາ ຄືລຸງໃຫຍ່ພາໄປ ມີລູກໆເຕົ້າໆຫຼານໆຂອງສຽງວິຫົກໄປນຳກັນ ແລະພິເສດກໍຄືທັງຄອບເຕີເນາະ ເພາະວ່າຈະໄດ້ມາຂຶ້ນເວທີປະທະກັນ ກໍເລີຍວ່າມີໂອກາດໄດ້ມາເຈີກັນທ່ານຜູ້ຊົມເນາະ ແລ້ວກໍພາກັນໄປທັກທາຍກັນ ໄປເຮັດກິດຈະກຳອາບນ້ຳອາບໃນຮ່ວມກັນ. ອ້າຍກໍຊື້ໝາກທຸລຽນ ເຊິ່ງເປັນຂອງມັກຂອງໂປດຂອງນ້ອງສາວມາໃຫ້ ກໍມີເວລາ ເຂົາເອີ້ນວ່າໂອ້ລົມກັນ ວາງແຜນກັນວ່າຂຶ້ນເວທີການສະແດງພວກເຮົາຈະເຮັດແນວໃດນະ ເພື່ອເປັນການ ເຂົາເອີ້ນວ່າໂອ້ລົມກັນໃຫ້ມີເວລາ ບໍ່ແມ່ນວ່າຈະໄປທັກທາຍກັນຢູ່ເທິງເວທີເນາະທ່ານຜູ້ຊົມ ຖາມສາລະທຸກສຸກດິບກັນວ່າເປັນຈັ່ງໃດ ອ້າຍລົງຈາກຫັ້ນແລ້ວ ມີແຜນຈະໄປຂຶ້ນວົງໃດບໍ່ ກໍໜ້າຈະຖາມກັນຕ່າງໆນານາເນາະທ່ານຜູ້ຊົມເນາະ. ນອກຈາກນັ້ນແລ້ວ ກໍຈະມີບັນດາ FC ແຟນຄລັບຂອງສຽງວິຫົກ ໂດຍສະເພາະຄື FC ແຟນຄລັບຂອງນ້ອງອາອາຍ ຜູ້ທີ່ຮູ້ຈັກ ແລະ ບາງຄົນກໍຍັງບໍ່ຮູ້ຈັກ ໂອ້ ເຫັນແລ້ວກໍເຫັນຄວາມໜ້າຮັກຂອງນ້ອງອາອາຍມື້ວານນີ້ ກໍພາກັນຫຼັ່ງໄຫຼເຂົ້າມາທັກທາຍສະບາຍດີ ທັກທາຍຖາມກັນເນາະ ຊ່ວງນີ້ເປັນແນວໃດແນວນັ້ນ ແລ້ວກໍໄປມີຜູ້ຊາຍຄົນໜຶ່ງທ່ານຜູ້ຊົມ ເຊິ່ງຂ້ອຍໄດ້ຄລິບໂຕນີ້ມາ ດັ່ງທີ່ຂ້ອຍເອົາມາລົງຕົ້ນຄລິບນັ້ນແຫຼະທ່ານຜູ້ຊົມ. ລາວກໍບອກວ່າ ໂອ້ ມາພົບດາລານ້ອຍອາອາຍວ່າຊັ້ນເດ ຢູ່ທີ່ນ້ຳຕົກ ບ່ອນຫັ້ນບ່ອນນີ້ວ່າຊັ້ນ ຂໍຖ່າຍຮູບຖ່າຍຮອຍນຳແດ່ເດີວ່າຊັ້ນ ເຫັນບໍ່ລະ? ຄັນວ່າອາອາຍບໍ່ດັງ ອາອາຍບໍ່ມີຊື່ສຽງ ໄປໃສມາໃສຄືມີຄົນຮູ້ ຄືມີແຕ່ຄົນຮັກ ຄືມີແຕ່ຄົນແພງ ທ່ານຜູ້ຊົມເນາະ. ນ້ອງອາອາຍກະສະແດງຄວາມອອກມາ ກະສະແດງອອກມາໂດຍຄວາມນອບນ້ອມຖ່ອມຕົນໃດ໋. ຄົນອາຍຸສ່ຳນີ້ຫາກໍໄດ້ຮຽນຈົບ ປ.6 ແລ້ວເປັນຫຍັງຈຶ່ງຮູ້ເລື່ອງການທັກທາຍສະບາຍດີ ເລື່ອງຖະໜອມຖ່ອມຕົນ? ບໍ່ໂຜງບໍ່ຜາງ ບໍ່ອວດດີອວດເດັ່ນ ທັງໆທີ່ຄົນສ່ຳນີ້ນະ ຕົນເອງວ່າ ຄົນອື່ນຍ້ອງວ່າເປັນຊຸບເປີສະຕາຂອງວົງການໝໍລຳ ເປັນຂອງຊຸບເປີສະຕາຂອງວົງແສງວິຫົກ ຄວນຈະຖືໂຕເອກອ້າງທະນົງໂຕໄດ້ ฉัນເປັນຢ່າງນີ້ນະ ฉัນເປັນຢ່າງນັ້ນນະ. ບໍ່ ອ ນີ້ຄືໄຫວ້ ໄຫວ້ແລ້ວກໍເອົາມືມາໄວ້ແບບນີ້ ຄືນອບນ້ອມຖ່ອມຕົນມາກໆ ທ່ານຜູ້ຊົມເອີຍ. ຄົນຜູ້ດີນະ ເຂົາເອີ້ນລູກໄມ້ຫຼົ່ນບໍ່ໄກຕົ້ນ. ເບິ່ງຊ້າງໃຫ້ເບິ່ງຫາງ ເບິ່ງນາງໃຫ້ເບິ່ງແມ່ ແມ່ຜູ້ລ້ຽງນັ້ນກໍຄືຍ່າລຳ ຍ່າລຳກໍເປັນຄົນມີສຳມາຄາລະວະ ເປັນຄົນນອບນ້ອມຖ່ອມຕົນ ທ່ານຜູ້ຊົມ ບໍ່ໂຜງບໍ່ຜາງ ບໍ່ອວດອົງທະນົງໂຕ. ອາອາຍກໍເລີຍໄດ້ຍ່າລຳມາເຕັມໆ ທ່ານຜູ້ຊົມເນາະ. ເຫັນພາບບັນຍາກາດມື້ວານນີ້ ມີຄົນມາທັກມາທາຍແລ້ວ ໂອ້ ເນາະ ກໍຖືວ່າເປັນຊຸບເປີສະຕາດັງອີ່ຫຼີເນາະ ນາຄີນ້ອຍ ໄປອາບນ້ຳ ໄປລົງຫ້ວຍລົງຮ່ອງ ໄປລົງນ້ຳຕອກນ້ຳຕົກ ກໍຍັງມີຄົນມາຖາມຫາ ມີຄົນມາຖາມໄຖ່ ມີຄົນມາຮັກມາແພງ ມີຄົນຮູ້ຈັກວ່າເນ. ລະຕໍ່ນີ້ໄປອີກ 2-3 ປີ ມັນຈະບໍ່ແມ່ນແຕ່ຜູ້ໜຶ່ງສອງຄົນໃດ ໄປໃສມາໃສ ທີ່ຄົນຈະມາຖາມຫານະ ຄົນຈະແລ່ນຫຸ້ມດຶງມືຖືແຂນເນາະ ຄົນຈະເອົາຫັ້ນເອົານີ້ໃຫ້ ໄປຕະຫຼາດໄປຕະລີກໍຊິຄົນມາຂໍຖ່າຍຮອກຖ່າຍຮູບ ເອົາມາຢືນຄູ່ກັບປ້າຍຮ້ານຖ່າຍຮູບ ເພື່ອຈະໂປຣໂມດໄປນຳເດ້ເນາະ. ຕໍ່ນີ້ໄປມັນຈະເປັນແບບນີ້ໄດ໋ ນ້ອງອາອາຍຍັງມີເວລາອີກຍາວ ຍັງມີເວລາອີກຫຼາຍ ບໍ່ຕ້ອງຟ້າວ ບໍ່ຕ້ອງຟັ່ງ. ປັດຈຸບັນນີ້ຄືໃຫ້ເກັບກ່ຽວປະສົບການໄປ ໃຫ້ປະພຶດດີປະພຶດງາມ ເອັນເຕີເທນຄົນດູຄົນຊົມຢູ່ທາງດ້ານໜ້າເວທີໃຫ້ມັນໄດ້. ອະນາຄົດອັນໃກ້ນີ້ມັນຈະໂດ່ງດັງປ່ຽງປັ້ງ ຄົນຮັກຄົນແພງ ຄົນຈະຫຼັ່ງໄຫຼມາເທມາ. ຢາກໄດ້ເງິນກໍໄດ້ ຢາກໄດ້ຄຳກໍໄດ້ ຢາກໄດ້ສິ່ງ ຢາກໄດ້ຂອງ ຄົນຈະຊື້ມາຖວາຍໃຫ້ຢູ່ກັບເຮືອນກັບຊານ. ເວລາເຈົ້າປຸກເຮືອນປຸກຊານ ເຈົ້າລົງມືໂລດ ມີຄົນຈະມາຖວາຍປູນໃຫ້ເທົ່ານັ້ນໂຕນ ເອົາອີ່ຫຍັງເກາະ ໂຊຟອກໂຊຟາມາໃຫ້ ເອົາທີວີ ເອົາໂທລະທັດ ເອົາຕູ້ຢອກຕູ້ເຢັນມາໂຮມໃຫ້ເຈົ້າ. ຂ້ອຍເຊື່ອວ່າມັນເປັນແນວນີ້ ເພາະວ່າວົງການໝໍລຳ ຄັນວ່າດັງແລ້ວ ມີເອັຟຊີຄັບຄ້າໜາແໜ້ນແລ້ວ ມັນຈະເປັນແບບນີ້ແຫຼະ. ພຽງແຕ່ເຈົ້າຈົ່ມ ຈົ່ມຢູ່ໃນຄລິບ ໃຫ້ຕົນເອງຢູ່ໃນກະແສຕະຫຼອດ ພະຍາຍາມເຮັດຄລິບລຽວລົງຊ່ອງຕົນເອງໃຫ້ໄດ້. ເພາະປັດຈຸບັນນີ້ນ້ອງອາອາຍຍັງບໍ່ທັນມີຄລິບລຽວລົງທາງຊ່ອງເລີຍ. ສ່ວນໃຫຍ່ກໍຈະເປັນການໂພສ ການເຄື່ອນໄຫວຕ່າງໆ ແບບນັ້ນແບບນີ້ ທ່ານຜູ້ຊົມ. ຖ້າເປັນການດີທີ່ສຸດ ແນະນຳໃຫ້ນ້ອງອາອາຍເຮັດຄລິບສັ້ນເອົາໄປລົງຊ່ອງຕົນເອງໃຫ້ມັນຫຼາຍໆເນາະ. ບໍ່ຕ້ອງຖ້າແຕ່ຊ່ອງຫຼັກວ່າໂປຣໂມດໃຫ້ ຕ້ອງຊ່ວຍເຫຼືອຕົນເອງແລ້ວລະ. ອາອາຍຢູ່ນີ້ເດີ ອາອາຍເຮັດຫັ້ນເດີ ອາອາຍກິນນີ້ເດີ ຄືເອົາລົງໂລດ ມື້ໜຶ່ງເອົາລົງຈັກ 10 ຄລິບຢູ່ໃນແອັບຟ້າ ແລ້ວເຈົ້າຈະມີຊື່ສຽງ ເຈົ້າຈະມີກະແສໂດ່ງດັງຫຼາຍກວ່ານີ້ເນາະ. ເອົ້າ ອັນນີ້ຂໍ້ມູນຂ່າວສານເນາະ ມີຄົນຮັກຄົນແພງ ມີເອັຟຊີແຟນຄລັບມາທັກມາທາຍວ່າເຈີດາລານ້ອຍນ້ອງອາອາຍຢູ່ທີ່ນ້ຳຕົກວ່າຊັ້ນ. ຂ້ອຍເຫັນແລ້ວກະຂ້ອຍປຶ້ມໃຈ ຂ້ອຍກໍເລີຍເອົາມາເຮັດ. ຜູ້ໃດປຶ້ມໃຈກໍຂໍໃຫ້ກົດໄລ້ ກົດແຊ ກົດຕິດຕາມມາລັວໆໃນຄລິບນີ້ ເພື່ອເປັນກຳລັງໃຈໃຫ້ເຈບໍ່ລາວ ແລະ ເພື່ອເປັນການສະໜັບສະໜູນນ້ອງອາອາຍໄປໃນໂຕເນາະ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດກໍສາມາດຄອມເມັນມາໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.